າຊິເລີຫົດນະ ນ້ຳໃດບໍ່? ນ້ຳບາດານ. ແມ່ນເຮືອນທ່ານນາຍບ້ານເພິ່ນນະ ນີ້ພີ່ນ້ອງ ມີໂທລະໂຄ່ງ 16 17 18 19 20 20 ຕົ້ນ. ກັບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາມາຢູ່ທີ່ບ້ານນ້ຳດິບ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ເປັນໝູ່ບ້ານທີ່ຕິດກັບຊາຍແດນແຂວງຄຳມ່ວນພີ່ນ້ອງເນາະ. ຖືວ່າສຸດແລ້ວມາເນາະ ຖືວ່າເປັນໝູ່ບ້ານທີ່ຫ່າງໄກສອກຫຼີກ ໄກອີ່ຫຼີພີ່ນ້ອງ. ເພິ່ນຊິເດີນທາງມາຮອດກໍຄ່ຳມາ 5 ໂມງປາຍກວ່າໆແລ້ວນະເນາະ. ມາຮອດກໍເປັນໝູ່ບ້ານທີ່ງຽບສະຫງົບດັ້ງເດີມ ແຕ່ເປັນໝູ່ບ້ານທີ່ບໍ່ກວ້າງເດ້ ແຕ່ເຮືອນຫຼັງໃຫຍ່ ຊົນເຜົ່າຜູ້ໄທພີ່ນ້ອງ. ມື້ກ່ອນກໍເຮົາກໍໄປກາຍມາກາຍເນາະ ໄປຮອດ ໄປນີ້ກໍຈະຮອດບ້ານໂພນຄຳ ແລ້ວກໍເອາະໃສ່ບ້ານນາໂມເລີຍທຸກຄົນ. ມື້ກ່ອນເຮົາໄປບ້ານນາໂມເນາະ ໃນລະດູຝົນເນາະ ເຮົາກໍມີແຕ່ໄປກາຍມາກາຍ ບໍ່ຄ່ອຍໄດ້ອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ເພາະວ່າຊິທັງພາຍໃນ ແລະ ຕ່າງປະເທດ. ເຮົາມານີ້ເປັນທາງແດງປົກກະຕິໄດ໋ ໝູ່ບ້ານນີ້ ແຕ່ວ່າໃຫຍ່ ສະດວກສະບາຍ ງຽບສະຫງົບ ມີຮອດໜອງສະພີ່ນ້ອງ ໃນກາງບ້ານເນາະ. ໂງ່ເຂົາເຈົ້າລະດູການນີ້ເຂົາປ່ອຍນະທຸກຄົນນະ. ສັງເກດເບິ່ງຫຼາຍເຮືອນຫຼາຍຊານເນາະ ຍັງເປັນດັ້ງເດີມເລີຍພີ່ນ້ອງ. ຫຼັງນັ້ນກໍມຸງໂດຍແປ້ນໄມ້ເດ້ທຸກຄົນ ເຜົ່າຜູ້ໄທເຂດນີ້ເນາະ ເພິ່ນຍັງອະນຸລັກ ແລະ ກໍໄດ້ເບິ່ງໄດ້ຊົມ. ຫຼັງນີ້ແຮງເຍີພີ່ນ້ອງ ຮະ ໂງ່ມັນຈະມານອນແຖວນີ້ແຫຼະ ຍາມລະດູ ຍາມຄ່ຳໆນະ. ນີ້ກໍມັນຍັງມານອນແລ້ວພີ່ນ້ອງ. ຊ່ວງນີ້ກໍຮ້ອນແລ້ວເດ້ ອາກາດເລີ່ມຮ້ອນແລ້ວທຸກຄົນ. ທີ່ເຮົາສັງເກດເຫັນນີ້ເນາະ ແຕ່ລະເປົາ ແຕ່ລະອັນນັ້ນນະ ເປັນກະສອບຂີ້ໂງ່ ຂີ້ໂງ່ທີ່ມັນມານອນນີ້ ເຂົາເຈົ້າເກັບຄືຊິແມ່ນໄວ້ຂາຍນະ. ໂອ້ ເຮືອນຫຼັງນີ້ພີ່ນ້ອງ ອະລັງການອີ່ຫຼີ ເຮົາມາເຫັນເນາະ. ຫຼັງເຍີຍັງໃຫ້ໄດ້ເບິ່ງໄດ້ຊົມຢູ່ 10 ປີຂ້າງໜ້າຈັກຊິໄດ້ເຫັນຫຼືບໍ່ ຖືວ່າ ແຕ່ມາເຫັນນີ້ ຖືວ່າໝູ່ບ້ານນີ້ແຫຼະ ທີ່ເຮົາໄດ້ເຫັນແບບດັ້ງເດີມ ອະລີອະລໍ ເຮືອນບູຮານເກົ່າແກ່ ທີ່ເຮົາໄດ້ເບິ່ງໄດ້ເຫັນ ຖືວ່າຍັງສົມບູນແບບອຸດົມສົມບູນເລີຍນະພີ່ນ້ອງນະ. ຍຸກຕໍ່ໄປຈັກຊິໄດ້ເບິ່ງໄດ້ຊົມຫຼືບໍ່ນະ. ບັກງາມໆນະພີ່ນ້ອງເນາະ ເຮືອນຊົງບູຮານແຕ່ກີ້ ເປັນບານປະຕູທີ່ດັ້ງເດີມ ບໍ່ມີຊ່ອງລົມເນາະ ບໍ່ມີເພດານ ເປັນເຮືອນທີ່ມຸງໂດຍແປ້ນ ແອ້ມໂດຍແປ້ນ ດັ້ງເດີມພີ່ນ້ອງ. ເສົາກໍດ້ວຍເສົາລີມ ໃສ່ດອກໄມ້ລີມເຈາະກາງນະພີ່ນ້ອງນະ. ດັ້ງເດີມແທ້ໆ ຂັ້ນໄດກໍຍັງແບບດັ້ງເດີມເລີຍນະ. ແມ່ເຖົ້າເພິ່ນນອນເຝົ້າຫຼານເນາະ. ໂງ່ບັກຫຼາຍໆນະ ກໍບໍ່ຮູ້ວ່າໂງ່ຢູ່ບ້ານນີ້ ຫຼືວ່າໂງ່ແຖວກາງບ້ານ ຊາວບ້ານ. ສະບາຍດີ. ໂອ້ ເຝົ້າຫຼານບໍ່ນີ້? ຫຼານ ເອົາຫຼານ ເອົາຫຼານຢູ່ເຮືອນເນາະ. ເຂົາໄປໂກນມັນບໍ່? ບໍ່ ໄປ ມີທີ່ໂກນ ມັນແລ້ວແລ້ວ. ແລ້ວແຫຼະເນາະ. ອາກາດຮ້ອນໆ ໂອ້ ໄດ້ເຮືອນງາມເນາະ ເຮືອນບູຮານດັ້ງເດີມ ເຮືອນແມ່ເຖົ້າພີ່ນ້ອງ. ເຮືອນບູຮານແຕ່ກີ້ແຕ່ເກົ່ານະ. ຍັງເປັນຊົງດັ້ງເດີມແຕ່ກີ້ ບໍ່ໄດ້ແປງຫຍັງເລີຍພີ່ນ້ອງ. ຖືວ່າໂຊກດີໄດ້ມາເຫັນເນາະ ໄດ້ມາເຢືອນໝູ່ບ້ານນ້ຳດິບ. ໄກອີ່ຫຼີ ຫ່າງໄກແຕ່ເທດສະບານເມືອງວິລະກໍ 40 ປາຍກິໂລພຸ້ນແຫຼະພີ່ນ້ອງ. ຖ້າເປັນແຂວງສະຫວັນນະເຂດມານີ້ກໍ 300 ປາຍ ມາຮອດຈົນຄ່ຳລະ 5 ໂມງປາຍກວ່າໆ. ມື້ກ່ອນກໍໄປກາຍມາກາຍ ບໍ່ຄ່ອຍໄດ້ມາແວ່ມາຊົມບ້ານເຮົາ. ໄປບ້ານອັນນາໂມພຸ້ນມື້ກ່ອນນະ. ແມ່ເຖົ້າເອົາຫຼານຢູ່ເຮືອນພີ່ນ້ອງ ເຂົາໄປເຮັດວຽກເຮັດງານແລ້ວເນາະ. ໄມ້ນີ້ຊິແມ່ນໜ້າ 20 ຫຼືໜ້າ 25 ນະ ເສົາມັນໄມ້ແດງເດ້ນີ້ເນາະ. ໄມ້ແດງທັງໝົດແລ້ວ. ໂອ້ ພີ່ນ້ອງເອີຍ ແຕ່ເກົ່າກໍໝົດແລ້ວ ໄມ້ກໍດີ ແຕ່ເກົ່າທັງໝົດນີ້ເນາະ. ແຕ່ເກົ່າ ດຽວນີ້ນະໝົດ ໄມ້ກັນໝົດເລີຍ ໄມ້ ໝົດແລ້ວດຽວນີ້ເນາະ. ໄມ້ແຂນຝາມັນນະ ຝາໄມ້ແຂນຢ່າງດີເລີຍ. ແມ່ນແລ້ວ. ໂອ້ຍ ພີ່ນ້ອງ ອັນນີ້ຫຼັງທຳອິດນີ້ພີ່ນ້ອງ ຍັງຊິໄດ້ເຫັນຫຼາຍຫຼັງຢູ່. ຄ່ອຍໄປສີ່ຫ້າຫົກຫຼັງ ໂອ້ ເຕັມ ເຕັມພີ່ນ້ອງ. ຖືວ່າໂຊ ໂຊກດີທີ່ໄດ້ມາເຫັນນະ ໄປກາຍມາກາຍອັນນີ້ກະ ມື້ກ່ອນເຮົາກໍໄປບ້ານນາໝູພຸ້ນ ຍັງບໍ່ໄປຮອດບ້ານນາກະປໍ ມັນຄ່ຳກ່ອນ. ຫຼັງຈາກເລີກວຽກເລີກງານແລ້ວກໍມາບ້ານນາຊູ ກໍກາຍມາເລີຍ ບັງເດີນີ້ ບ້ານນາຊູມານີ້ເນາະ. ໂດຍ ເຮົາພັກຢູ່ບ້ານແກ້ວວິໄລ ເຮັດວຽກຢູ່ນີ້. ມັກໃນການຖ່າຍຄລິບ ຖືວ່າສົມບູນແບບເລີຍນະພີ່ນ້ອງ ເຮືອນຫຼັງນີ້ເນາະ ເຮືອນເກົ່າແກ່ບູຮານແຕ່ກີ້ເນາະ ແອ້ມໂດຍໄມ້ແປ້ນ ແປ້ນໄມ້ແຄນພີ່ນ້ອງ ໄມ້ແຄນທອງ ແລ້ວກະຫຼັງຄາມຸງໂດຍໄມ້ແປ້ນແຕ່ກີ້ນະ ໄມ້ແດງ ໄມ້ແດງແລ້ວນີ້ເນາະ ໄມ້ແດງນະ ແປ້ນມຸງນະ ແປ້ນມຸງໄມ້ແດງເດ້ ແມ່ເຖົ້າລາວວ່າພີ່ນ້ອງເອີຍ ໄມ້ແດງໄມ້ແຄນ ສົມບູນແບບເລີຍ. ບັກໃຫຍ່ໆນະພີ່ນ້ອງນະ. ໂງ່ແທ້ກາງບ້ານ ໂງ່ຊາວບ້ານບໍ່ຫຼາຍໆນີ້ ໂງ່ຫຼາຍບ້ານໄດ ໂງ່ຫຼາຍບ້ານມາໂຮມຢູ່ນີ້ເນາະ ນາໂມ ນາກະປໍ ບ້ານໄຮ ນ້ຳດິບ ຂີ້ມັນນີ້ເກັບຂາຍບໍ່ ຊອບເທົ່າເລີນີ້? ຂາຍແດ່ ເຊີໜ້າແດ່ ເອົາໄວ້ເຊີໜ້າເນາະ ເຊີໜ້າກໍໄດ້ ຂາຍກໍໄດ້ ຂາຍກະສອບ 20 ພັນ. ສອບ 20 ພັນ ພີ່ນ້ອງລາວວ່າ ແລ້ວກໍເອົາໄວ້ເຊີໜ້ານີ້ ແຖວນີ້ນີ້ເຂົ້າຄືຊິງາມຂະໜາດນະ ໂງ່ຫຼາຍພີ່ນ້ອງເອີຍ. ອັນນີ້ກໍເປັນກອງຟືນເຂົາເຈົ້າ ເວລາເຮັດສວນເຮັດຫຍັງນະ ເຂົາເຈົ້າກໍຂົນມາໄວ້ ໄວ້ສີນພີ່ນ້ອງ. ອັນນີ້ຈະເປັນເຮືອນໂຄ້ ກໍແອ້ມດ້ວຍຜາໄມ້ເຮ ແຖວນີ້ ແຖວນີ້ກໍຜາໄມ້ເຮພີ່ນ້ອງ ດັ້ງເດີມໝົດເລີຍເຮືອນລາວນີ້. ໂຕນີ້ຈະເປັນເຮືອນເຍີ ຫຼັງເຍີເກົ່າແກ່ແຕ່ກີ້ນະ ຕໍ່ມາຈະເປັນຫຼັງນັ້ນພີ່ນ້ອງ ຫຼັງມຸງແປ້ນນັ້ນ ແລ້ວຈະໄປເປັນເກີຍອັນນີ້. ອັນນີ້ເປັນເຮືອນໂຄ້ພີ່ນ້ອງເອີຍ ເຍີຕິດຕໍ່ກັນໄປເລື້ອຍໆ. ບ້ານນີ້ກໍຍັງໂຊກດີໄດ໋ ເຖິງຊິເປັນຊົນນະບົດທີ່ຫ່າງໄກສອກຫຼີກ ຍັງມີຫ້ອງນ້ຳແລ້ວພີ່ນ້ອງ ຍັງມີນ້ຳໃນແລ້ວ ຫ້ອງນ້ຳໃຊ້ໂດຍໄດແລ້ວໄດ໋ ໄດ້ໄຟຟ້າແລ້ວພີ່ນ້ອງ ບ້ານນີ້ກໍເນາະ. ແຕ່ບໍ່ຮູ້ວ່າໄຟຟ້າເຂົາຕໍ່ມາແຕ່ຊິເລີນະ. ຫວ່າງນີ້ແຫ້ງຫຼາຍພີ່ນ້ອງ ໂງ່ນະ ປ້າ ໂງ່ຊາວບ້ານວ່າຊັ້ນ ໂງ່ຫຼາຍບ້ານລາວ ຊິແມ່ນແຖວບ້ານນາໝູ ນາກະປໍ ຫຼືວ່າແຖວບ້ານນາຊູ ບ້ານໂພນຄຳ ມັນຈະມາໂຮມນະ ມາໂຮມຢູ່ນີ້ແຫຼະພີ່ນ້ອງ. ເປັນເຮືອນຊົງບູຮານ ໂອ້ ຖືວ່າໂຊກດີນະທີ່ໄດ້ມາເຫັນພີ່ນ້ອງ. ໂງ່ກໍບັກຫຼາຍໆ ປ້າ ໂງ່ເປັນຝູງເລີຍທຸກຄົນ ໂງ່ຂອງຊາວຜູ້ໄທເຮົາເນາະ. ເຜລີໄປກາຍມາກາຍ ຫຼືວ່າທັງພາຍໃນຕ່າງປະເທດ ຈະມາເບິ່ງມາຊົມເຮືອນເກົ່າແກ່ບູຮານດັ້ງເດີມພີ່ນ້ອງນະ ເຮືອນເກົ່າແກ່ບູຮານດັ້ງເດີມ ບ້ານນ້ຳດິບເດີພີ່ນ້ອງເດີ. ຍັງຫຼາຍຫຼັງຄາອີ່ຫຼີໄດ໋ເນາະ ແຕ່ແນມເຫັນນະ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງຄາແລ້ວພີ່ນ້ອງ ຍັງທາງພຸ້ນອີກນະ ຍັງຫຼາຍພີ່ນ້ອງ ທີ່ເຮົາຍັງບໍ່ທັນໄດ້ໄປອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ເຮືອນຊົງເກົ່າແກ່ບູຮານດັ້ງເດີມ ສະໄໝແຕ່ກີ້ຍັງໃຫ້ໄດ້ເບິ່ງໄດ້ຊົມ ໃຫ້ລູກໃຫ້ຫຼານໄດ້ມາເຫັນ. ໂງ່ມັນເຄີຍກິນເກີພີ່ນ້ອງ ເຄີຍກິນເກີ ໂງ່ລາວນະ. ໂອ້ ໂງ່ຫຼາຍເຈົ້າພີ່ນ້ອງ ຍາບໆຢູ່ໃດ໋. ຫຼັງນີ້ກໍຍັງມຸງແປ້ນຢູ່ ແຕ່ວ່າສັບໃສ່ສັງກະສີແລ້ວນະພີ່ນ້ອງນະ ສັບໃສ່ສັງກະສີແລ້ວພີ່ນ້ອງເອີຍ. ໂອ້ ພູລາວງາມຂະໜາດທຸກຄົນ ຄືຊິແມ່ນມີຄົນຢູ່ເຮືອນນະ. ຂະໜາດ 5 ໂມງປານນີ້ ເຂົາເຈົ້າຍັງມີທັນໄດ້ມາຢູ່ເດ້ພີ່ນ້ອງເອີຍ. ເຈົ້າຍັງໄປ ຍັງແຕ່ຫຼານນ້ອຍຢູ່ເທິງນະ ເຂົາປຸພູ ໂອ້ ງາມພີ່ນ້ອງເນາະ. ໂອ້ ຄືຊິແມ່ນເຮືອນທ່ານນາຍບ້ານເພິ່ນນະນີ້ພີ່ນ້ອງ ມີໂທລະໂຄ່ງ. ຫຼັງນີ້ກໍເປັນຍັງສົມບູນແບບດັ້ງເດີມ ເກົ່າແກ່ແຕ່ກີ້ເລີຍພີ່ນ້ອງ. ແອ້ມໂດຍແປ້ນເນາະ ມຸງໂດຍແປ້ນ ເສົາກໍເສົາໄມ້ແດງ ແປ້ນໄມ້ແຄນ. ໂອ້ຍ ງາມຂະໜາດພີ່ນ້ອງ ຖືວ່າຫຼູຫຼາໝາເຫົ່າເຟີເຟັກ ໄດ້ເຫັນແບບຢ່າງສົມບູນແບບເລີຍນະ ອຸດົມສົມບູນເລີຍ ທີ່ໄມ້ເຂົາເຈົ້າເຮັດນີ້ເນາະ. ສຸດຍອດອີ່ຫຼີພີ່ນ້ອງ. ບໍ່ວ່າຊິພີ່ນ້ອງທັງພາຍໃນ ຫຼືວ່າຕ່າງປະເທດເນາະ ໄດ້ມາເບິ່ງມາຊົມ ກະຖືວ່າໄດ້ທ່ຽວໃນບ້ານທີ່ຫ່າງໄກສອກຫຼີກໃນຊົນນະບົດນຳກັນພີ່ນ້ອງ ທີ່ເຮົາໄດ້ມາເບິ່ງມາຊົມນີ້ນະ. ແຖວນີ້ນະ ເຂົ້າເຂົາເຈົ້າຄືຊິງາມຂະໜາດພີ່ນ້ອງ ຍັງບໍ່ໄດ້ເຫັນຊາວບ້ານເຂົາ. ແມ່ເຖົ້ານັ້ນກໍກາຍມາ ລືມຖາມລາວຊ້ຳນະພີ່ນ້ອງນະ. ນີ້ສັງເກດເບິ່ງ ເຮົາຈະສັງເກດແບບງ່າຍໆ ເຮືອນບູຮານຕະກີ້ມັນຈະເຈາະກາງນີ້ ບາງບ່ອນກໍຈະມີລີມນີ້ພີ່ນ້ອງ. ອັນນີ້ມັນເກາະມາແລ້ວນະ ມີລີມແລ້ວນະ ເຫັນບໍ່? ມີລີມແລ້ວນະພີ່ນ້ອງເອີຍ. ໂອ້ ໃຫຍ່ຂະໜາດ ເຄງມັນກໍຍັງເປັນເຄງເປັນເລ່ມຢູ່ນີ້ທຸກຄົນ ເຄງເປັນເລ່ມຢູ່ນີ້. ນີ້ ເປັນເລ່ມຢູ່ໃດ໋ ສົມບູນແບບເລີຍ ແຕ່ກີ້ເລີຍນະ. ຄືຊິແມ່ນໄດ້ 50-60 ປີແລ້ວ ຊິບໍ່ກວ່າອີກພີ່ນ້ອງ. ແຕ່ລຸ້ນຂອງອັນປູ່ຂອງຍ່າຕານາຍ ຂອງພໍ່ເຖົ້າແມ່ເຖົ້າພຸ້ນແຫຼະເນາະ ສ້າງຂຶ້ນໄວ້ໃຫ້ລູກໃຫ້ຫຼານປັດຈຸບັນແຕ່ເຮົາໄດ້ເບິ່ງໄດ້ຊົມ. ຖືວ່າຫາຍາກແຫຼະພີ່ນ້ອງ ບາງບ່ອນນີ້ບໍ່ຈະມີໃດໆ ຍັງແຕ່ພີ່ນ້ອງຊາວຜູ້ໄທເຮົາໃດ໋ ທີ່ເຮົາໄດ້ເຫັນເຮືອນບູຮານທີ່ສົມບູນແບບອີ່ຫຼີອີ່ຫຼໍແບບນີ້ນະ. ຖືວ່າໄລ່ສະເລ່ຍໄມ້ນີ້ ຖືວ່າໝູ່ບ້ານນີ້ນະ ຍອມຮັບອຸດົມສົມບູນເລີຍ ສົມບູນແບບເລີຍ ຍັງດັ້ງເດີມ ເປັນຍັງດັ້ງເດີມຂອງເຮືອນອັນບູຮານເກົ່າແກ່ນີ້ນະພີ່ນ້ອງນະ ເນາະ. ດຽວເຮົາເລາະຕິດຕາມຮັບຊົມກັນໄປພີ່ນ້ອງ. ຫວ່າງເຂດນີ້ນີ້ໂງ່ຫຼາຍຂະໜາດພີ່ນ້ອງເອີຍ ລະດັບ 40-50-60 ໂຕພຸ້ນໃດ໋ ຫວ່າງນີ້ໃດ໋ ໂງ່ຫຼາຍ ໂງ່ຫຼາຍອີ່ຫຼີພີ່ນ້ອງ. ໝູ່ບ້ານນີ້ ຈົນໄດ້ຂາຍຂີ້ມັນນະ ແມ່ເຖົ້ານັ້ນຫວ່າງເລີນີ້ນະ ແລ້ວກໍໄດ້ໃສ່ຝຸ່ນໜ້າພ້ອມນະ ໃສ່ຝຸ່ນໜ້າພ້ອມ. ບາງບ່ອນກໍຍັງເຮັດໄຮ່ຢູ່ ໄຮ່ກໍເຂົາເລີ່ມປູກມັນຕົ້ນແລ້ວນະທຸກຄົນເອີຍ. ນີ້ ຫົວຄັນໄດກໍຍັງເປັນຫົວຄັນໄດດັ້ງເດີມເລີຍນະ ຕະກີ້ເນາະ. ຄືຊິແມ່ນຢ້ານຫຼານຕົກ ມັນບໍ່ເຫັນເຈົ້າຂອງເຂົາ. ຄືຊິແມ່ນມີຄົນຢູ່ ແຕ່ມັນເຍີພີ່ນ້ອງ. ເກີຍອັນນີ້ກໍຍັງມຸງອັນແປ້ນຢູ່ເດ້ນີ້ທຸກຄົນ. ໂອ້ ເຮືອນເຍີກະດໍ ເຮືອນບູຮານຕະກີ້ນະພີ່ນ້ອງ ຄືມາເຍີກະດໍເນາະ. ຍັງດັ້ງເດີມ ບັກເຍີພີ່ນ້ອງເອີຍ. ເບິ່ງເສົາມັນ 2 4 6 8 10 12 14 16 17 18 19 20 20 ຕົ້ນເລີຍທຸກຄົນ. ປາດ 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 ດັ້ງເດີມຕະກີ້ເລີຍນະ ບານປະຕູນະພີ່ນ້ອງ. ມັນຈະບໍ່ມີອັນຊ່ອງລົມນະ ເຮືອນບູຮານຕະກີ້ເນາະ. ສັງເກດເບິ່ງ ໂອ້ ເຂົາເຈົ້າເອົາກີ້ມາໄວ້ຢູ່ເນາະ ພີ່ນ້ອງ ພີ່ນ້ອງນີ້. ໄມ້ເຂົາເຈົ້າຍັງເຫຼືອຢູ່ ຕໍ່ໄປໃນອະນາຄົດນະ ອາດຈະເປັນເຮືອນອີກນະ ພີ່ນ້ອງນະ. ເຂົາເຈົ້າຈະສ້າງເຮືອນອີກນະ ເນາະ. ໄດ້ ງຽບສະຫງົບມາແລ້ວພີ່ນ້ອງ. ຫຼັງນີ້ກໍຍັງມຸງແປ້ນຢູ່ໄດ໋ນະທຸກຄົນເອີຍ. ຫຼັງນີ້ເປັນຫຼັງນ້ອຍ ຫຼັງບໍ່ເຍີປານເລີນະ. ນີ້ ສ່ວນຫຼາຍກໍຈະໄດ້ຫ້ອງນ້ຳໝົດທຸກຄົນແຫຼະ. ໂອ້ ນີ້ເບ້ຢາງເຂົາເຈົ້າພີ່ນ້ອງ. ໂອ້ ລາວໄປແລ້ວ ມີຖາມຫຍັງຊ້ຳ. ສະບາຍດີ ໄປເມືອງບໍ່? ໄປຮັບເອົາໝູ່. ໂອ້ ໄປຮັບເອົາພີ່ນ້ອງມາເນາະ ພີ່ນ້ອງນະ ເນາະ. ອໍ ເຂົາເຈົ້າເລີ່ມລົງຢາງແລ້ວໃດ໋ ເຂດນີ້ກະຊົນນະບົດທີ່ຫ່າງໄກພີ່ນ້ອງ. ຖ້າວ່າຊິໄປໃສ່ເມືອງໃສ່ບົວທອງນີ້ກະໄກໄດ໋. ໂອ້ ຊິປານໆກັບເມືອງວິລະບູລີນະ. ເຮົາກໍບໍ່ຄ່ອຍຮູ້ເທົ່າໃດ ເພາະວ່າເມືອງໄຊບົວທອງນີ້ເຮົາບໍ່ທັນໄດ້ເຄີຍໄປ ແຂວງຄຳມ່ວນນີ້ພີ່ນ້ອງເອີຍ ເນາະ. ເບິ່ງຂ້າງນັ້ນແລ້ວມາເບິ່ງຂ້າງນີ້ພີ່ນ້ອງ ຄວາມໃຫຍ່ຂອງເຮືອນ ເຮືອນບູຮານເກົ່າແກ່ເນາະ. ເຮົາໄດ້ເບິ່ງໄດ້ຊົມໄດ້ເຫັນມື້ນີ້ ຖືວ່າປະທັບໃຈຫຼາຍນະເນາະ. ອີກຢ່າງກໍເວົ້າກັນງ່າຍແດ່ ເຮົາກໍຄົນຜູ້ໄທພີ່ນ້ອງ ມາທ່ຽວຊົມບັນຍາກາດທີ່ບ້ານຜູ້ໄທເນາະ. ໄປທາງເລີກໍງ່າຍ ສະດວກສະບາຍອີກແບບນະ ແຕ່ວ່າບໍ່ຄ່ອຍເຫັນເຂົາເຈົ້າຢູ່ເຮືອນພີ່ນ້ອງເອີຍ. ເດີ່ນເຮືອນເຂົານີ້ກວ້າງເດ້ ແບບເລີ່ມກັນເລີຍພີ່ນ້ອງ ສະຫວາດສະເຫວີຍເນາະ ສະອາດສະອ້າງ. ຖ້າມີຂີ້ໂງ່ນີ້ຊື່ໆໄດ໋ພີ່ນ້ອງເນາະ. ຕົ້ນໄມ້ກໍຫຼາຍ ຕົ້ນໂມງສ່ວນຫຼາຍນີ້ ຕົ້ນໂມງພີ່ນ້ອງ. ແຕ່ວ່າຂີ້ໂງ່ນັ້ນກໍໄດ້ຜົນປະໂຫຍດນີ້ ໄດ້ຜົນປະໂຫຍດໄດ໋ພີ່ນ້ອງເອີຍ. ເຂົາເຈົ້າໄວ້ເຊີໄຮ່ເຊີນາເນາະ. ອັນນີ້ເປັນໂຊນໝາກສາລີກ່ອນນະທຸກຄົນ ໂຊນເຄື່ອງປູກເຂົ້າ ປໍ ສານທີ່ດີ. ເອົາໄມ້ມາຈາກທຳມະຊາດເດ້ນີ້ ພີ່ນ້ອງເອີຍ ຈາກປ່າເນາະ ຈາກປ່າ. ຕໍ່ໄປພຸ້ນລະຈະເປັນບ້ານໂພນຄຳໄດ໋ ເອາະເຊີເມືອງໄຊບົວທອງເລີຍ ເອາະເຊີເມືອງໄຊບົວທອງເລີຍ. ລາວກຳລັງອະນາໄມນະ ອະນາໄມຄືຊິແມ່ນຊິຂະຫຍາຍໂຊນຜັກແລ້ວທຸກຄົນ. ມີຮອດໝາກໂຖ່ພຸ້ນໃດ໋ພີ່ນ້ອງ ກຳລັງເລີ່ມປູກນະ ກຳລັງເລີ່ມປູກຄ້າງ ລາວຈະເຮັດຂຶ້ນແບບງ່າຍໆ. ເຖິງມັນຊິຢູ່ໄກ ແຕ່ກໍຍັງໂຊກດີທີ່ໄດ້ໄຟຟ້າແລ້ວ. ລາວອະນາໄມໂຊນລາວພີ່ນ້ອງ ວຶນຢູ່ເນາະ. ສະບາຍດີ. ສະບາຍດີ. ມີໄດ້ໄປທາງເລີບໍ່ມື້ນີ້ ຫຼືມາແລ້ວ? ມາແລ້ວຊັ້ນນີ້ເນາະ ຄ່ຳຊັ້ນນີ້ເນາະ. ເຫີນລະພີ່ນ້ອງ ໂອ້ ບໍ່ໄດ້ເຂົ້າມາເບິ່ງທາງໃນພີ່ນ້ອງ. ເລີ່ມອັນນັ້ນລະ ມັນບໍ່ໄດ້ໂຮບໍ່ ບັດຍາມຝົນນະ? ໂຮແຫຼະ ໂຮແລ້ວເນາະ ມັນເຫິງເລີຍເນາະ ແຕ່ຂ້າວຍັງນ້ອຍພຸ້ນແຫຼະ. ໂອ້ ເຮືອນບູຮານເກົ່າແກ່ພີ່ນ້ອງ ເລີ່ມໂຮແລ້ວລະພີ່ນ້ອງເອີຍ. ມັນເຫິງເລີຍເນາະ ຫຼາຍຟ້າຫຼາຍປີເລີຍ. ສອງສາມຫຼັງທີ່ເຮົາກາຍມາຍັງດີຢູ່ເດ້ພີ່ນ້ອງ ຍັງອຸດົມສົມບູນ. ໂຕນີ້ມາເບິ່ງເທິງພື້ນແຫຼະ ເຫັນເຈົ້າຂອງເຂົາແລ້ວ ໂອ້ ເລີ່ມຊິໂຮແລ້ວເນາະ. ໃກ້ຊິໄດ້ມຸງສັງກະສີແລ້ວບາດນີ້ເນາະ. ໄມ້ຫຍັງມັນອັນນັ້ນ ມັນບໍ່ທົນ ໄມ້ເປີຍບໍ່? ຈັກໄມ້ແດງ. ອາກາດໜາວແລ້ວເນາະ ຮ້ອນໆນີ້ ຂະໜາດຄ່ຳປານນີ້ເລີຍທຸກຄົນເນາະ ເຮົາມາຮອດນີ້. ອຸດົມສົມບູນຢູ່ ແຕ່ວ່າເລີ່ມ ຄືເວົ້າແຫຼະ ລ່ວງໂລດໄປຕາມການເວລານະພີ່ນ້ອງເນາະ. ເຮືອນຫຼັງນີ້ລາວວ່າເລີ່ມໂຮແລ້ວ ເຈົ້າຂອງເຮືອນລາວວ່າເນາະ. ໂອ້ ທາງນັ້ນກໍເອົາລູກເອົາຫຼານພ້ອມນະ ວ່າງແລ້ວລູກຫຼານຕົກເດ້ ບໍ່ມີນັ້ນຊ້ຳເນາະ ບໍ່ມີຊາວຊ້ຳຫົວກະໄດກະ. ໂອ້ ເຮືອນຊົງດັ້ງເດີມ ຫຼັງທີສາມທີສີ່ແລ້ວນະ ທີ່ເຮົາໄດ້ມາທ່ຽວມາຊົມພີ່ນ້ອງເອີຍ. ຊິມີຫຍັງຊິຂະຫຍາຍໂຊນເນາະບໍ່ນີ້? ຮະ ຂະຫຍາຍໂຊນເນາະແຫຼະເນາະ. ເອົາຊິເລີຫົດນະ ນ້ຳໄດບໍ່? ເອີ ນ້ຳບາດານ. ບໍ່ໄດ້ເລິກປານເລີເນາະ ເພາະສະດວກສະບາຍຢູ່ນ້ຳໃນເນາະ. 20 ປາຍແມັດພຸ້ນແຫຼະ ນ້ຳບາດານ. 20 ປາຍແມັດພີ່ນ້ອງ. ກະໄຄກວ່າແຖວເຊໂປນຢູ່ພີ່ນ້ອງ ແຖວເຊໂປນນີ້ຈະເລິກເນາະ 70-80 ພຸ້ນແຫຼະ ແຖວເຊໂປນ ແຖວເມືອງນະ. ເຫັນເຂົາທັງນະ ຕ້ອງໃຊ້ເຄື່ອງຈັກໃຫຍ່ເດ້ ຈັກໃຫຍ່ໆ ໃນໂຕລຸນລົ້ມເລີຍ. ນີ້ກໍຈັກໃຫຍ່ຄືເດ້ບຸນນະ. ໂອ້ ພີ່ນ້ອງເນາະ ໂງ່ຫຼາຍເລີຍບ້ານເຈົ້າເນາະ ປໍເດີ. ຫຼາຍກໍຂອງເຂົາ ໂງ່ເຂົາ ຫຼາຍໂງ່ເຂົາ. ແລ້ວແລ້ວບໍ່ ກົ້ນມັນກົ້ນນັ້ນນະ? ເອີ ແລ້ວແລ້ວ ເບິດແຕ່ເຫິງ. ໂອ້ ກອງພື້ນບັກເຍີໜຶ່ງເນາະ ມາໄດ້ຊິນຢູ່ພີ້ແລ້ວນະ ຄືໄຮ່ແລ້ວກໍເປັນຕາປີກາຍນີ້ແຫຼະເນາະ. ເອີ ແກ່ມາແຕ່ປີກາຍນີ້. ເຮັດໄຮ່ໄວ້ປູກມັນນັ້ນແຫຼະເນາະ ເຮັດໄຮ່ກັນເນາະ. ປູກມັນປູກເຂົ້າ. ເອີ ຍັງປູກເຂົ້າບໍ່? ຍັງເຮັດໄຮ່ກັນບ້ານເຮົາກໍ ປູກເຂົ້າ. ໄປທາງໃດ ທາງພຸ້ນບໍ່? ທາງບ້ານໂພນຄຳພຸ້ນແຫຼະ. ໄປທາງໂພນຄຳ ແຖວແຄມຜາພຸ້ນບໍ່? ເອີ ພຸ້ນແຫຼະ. ພີ່ນ້ອງ ຜູ້ໄທດັ້ງເດີມແທ້ໆນີ້ກໍມາເຫັນພູມປັນຍາຂອງຊາວບ້ານຕີນລົດທີ່ບໍ່ໄດ້ໃຊ້ການເລີຍນະພີ່ນ້ອງ ປູກຜັກນີ້ລາວເຮັດນີ້ພີ່ນ້ອງ. ໂອ້ ທາງນີ້ກໍເຮັດສວນຜັກກັນເນາະ. ເຮັດຫຼາຍແທ້ ໄວ້ຂາຍແຖວນີ້ພ້ອມບໍ່? ເອີ ໄວ້ກິນເດ້ພີ່ນ້ອງ. ນ້ຳລາວນີ້ອຸດົມສົມບູນຢູ່ ແຕ່ວ່າໃຊ້ໄດ້ເດ້ພີ່ນ້ອງເອີຍ. ເຂົາເຈົ້າປູກເນາະ ປູກເທິງນີ້ນີ້ມີຜົນປະໂຫຍດແບບວ່າ ເປັດໄກ່ມັນບໍ່ຢູ່ຂຶ້ນນະພີ່ນ້ອງນະ. ລາວຫາກໍເລີ່ມປູກໃໝ່ນີ້ ບັດແລ້ວລາວກໍຊອຍລົງ ເປັນຜັກໂບ ຜັກໂບຊ້ອມ ຜັກໂບຫຍັງນີ້ແຫຼະ ຜັກໂບເລີຍນະ. ໂອ້ ມີຜັກບົງນະພີ່ນ້ອງນະ. ນີ້ແຫຼະພູມປັນຍາຂອງຊາວບ້ານ ເຮັດຢູ່ເຮັດກິນພີ່ນ້ອງເອີຍ ໄປແບບນີ້ນະເນາະ. ທີ່ເຮົາໄດ້ເບິ່ງໄດ້ຊົມ ຖືວ່າຫາເບິ່ງຫາຊົມໄດ້ຍາກໃນຍຸກປັດຈຸບັນນີ້ເນາະ ແບບລັກສະນະ 60-70 ປີ ທາງປະເທດໄທແຕ່ກີ້ໄດ໋ພີ່ນ້ອງ. ເກືອບວ່າຄູ່ຫຼັງຄາເນາະ ທີ່ເຮົາມານີ້ ເປັນຫຼັງຄາທີສາມທີສີ່ແລ້ວນະ. ຝານັ້ນກໍຈະມີຢູ່ທີ່ມຸງໂດຍແປ້ນນະ ແອ້ມໂດຍແປ້ນເນາະ ເຮືອນເກົ່າແກ່ບູຮານແບບນີ້ນະ. ຖືວ່າຫາເບິ່ງຫາຊົມໄດ້ຍາກແລ້ວໃນປັດຈຸບັນນີ້ພີ່ນ້ອງ ມີແຕ່ຊົນເຜົ່າຜູ້ໄທເທົ່າໃດ ທີ່ໄດ້ເຫັນນີ້ເນາະ. ມື້ກ່ອນເຮົາໄປບ້ານທ່ານາງລາວເນາະ ເຮົາກໍໄດ້ເຫັນສາມສີ່ຫຼັງນະ ແຕ່ຍັງບໍ່ຊ້ຳແຖວນີ້ພີ່ນ້ອງ ຍັງບໍ່ຊ້ຳບ້ານນີ້ນະ. ຖືວ່າສົມບູນແບບເລີຍ ທັງຫຼັງເຍີ ເສົາກໍໄມ້ໃຫຍ່ໄມ້ແດງຕະກີ້ເນາະ ແລ້ວກະເຂງກໍເຂງໄມ້ ແອ້ມດ້ວຍແປ້ນໄມ້ ໄມ້ແຂນ ມຸງດ້ວຍແປ້ນພີ່ນ້ອງເອີຍ ເນາະ. ສ້າງກໍຈະເຍີໄດ໋ ຢູ່ນັ້ນເນາະ ຢູ່ເຜົ່າຜູ້ໄທເຮົາຈະແຕກຕ່າງກັບເຂດອັນຊົນເຜົ່າບູລູ ຫຼື ຊົນເຜົ່າຕຣີ ຫຼາຍ ຊົນເຜົ່າມັງກອງຫຍັງຕ່າງໆເດ້. ເຖິງຈະເປັນໄມ້ ແຕ່ວ່າເຂົາເຈົ້າສ້າງມານີ້ ໂອ້ ຄືຊິລຳບາກໃນສະໄໝນັ້ນພີ່ນ້ອງເອີຍເນາະ. ເຮືອນເກົ່າແກ່ລະຈະສັງເກດວ່າສະໄໝຂວານນະທະນີ້ພີ່ນ້ອງ ເອົາຂວານໄດ້ທະນະ ພີ່ນ້ອງເອີຍ. ເຮືອນເຂົາເຈົ້ານີ້ຈະເປັນໂຮລຽບແຄມທາງເລີຍພີ່ນ້ອງເນາະ ໂຮລຽບແຄມທາງເລີຍ ແລ້ວກໍຈະຈົ່ງປະຕູໄວ້ໄດ໋ ເພາະວ່າມັນເປັນ ຖ້າວ່າຈະອັດແລ້ວກໍໂງ່ກໍຈະເຂົ້າບໍ່ໄດ້ນະ ແຕ່ຍາມລະດູແລ້ງແບບນີ້ເຂົາເຈົ້າຈະບໍ່ໄດ້ອັດນີ້ ປະໃຫ້ມັນເຂົ້າມາເລີຍພີ່ນ້ອງ ແບບສະດວກສະບາຍນະ ເພາະວ່າມັນຂີ້ແບບນີ້ເຂົາເຈົ້າກໍໂຮມເອົາໄວ້ເຮັດຝຸ່ນເນາະ ຂີ້ແບບນັ້ນນະ. ສັງເກດເບິ່ງ ຖືວ່າຄັ້ງແລກບ້ານຜູ້ໄທແຖວນີ້ມັນບໍ່ມີນັ້ນເນາະ ບໍ່ມີກົກພ້າວພີ່ນ້ອງ ບໍ່ຊ່າງວ່າເຫັນກົກພ້າວ ແຕ່ຕົ້ນໂມງ ຕົ້ນມະມີຫຍັງຫຼາຍ ຕົ້ນງິ້ວເນາະ ແລ້ວກໍມີການພັດທະນາ ເຖິງມັນຊິຢູ່ໄກຈາກຕົວເມືອງນະ ຖືວ່າສຸດແລ້ວພີ່ນ້ອງ ບ້ານຊາຍແດນແລ້ວນີ້ ບ້ານນ້ຳດິບ ບ້ານໂພນຄຳເນາະ ບ້ານນາໝໍ້ ບ້ານຊາຍແດນລະຫວ່າງສະຫວັນນະເຂດກັບແຂວງຄຳມ່ວນນະ ສປປ ລາວເນາະ. ຖືວ່າແກ່ມາໄກຂະໜາດນີ້ພີ່ນ້ອງ ຄືຄັນບ່ອນຈຸດຊຸມເມືອງວັງກໍພຸ້ນແຫຼະ ເມືອງໄຊບົວທອງນະ ທີ່ເຂົາເຈົ້າແກ່ມານະ ເດີ່ນເຂົາເຈົ້າກວ້າງ ແບບສະດວກສະບາຍເນາະ. ເຮືອນຫຼັງນັ້ນກໍຍັງອັນມຸງໂດຍແປ້ນຢູ່ພີ່ນ້ອງເອີຍ ໄດ໋ ເຮົາຈະສັງເກດເຫັນວ່າແຖວນີ້ນີ້ໄດ້ຫ້ອງນ້ຳແລ້ວພີ່ນ້ອງ ໄດ້ຫ້ອງນ້ຳຄູ່ຫຼັງຄາເຮືອນເລີຍນະ ເຂົາເຈົ້ານິຍົມເນາະ ແລ້ວກໍເຖິງມັນຊິຫ່າງໄກ ແຕ່ບ້ານແບບອຸດົມສົມບູນເນາະ ທາງດ້ານຊັບພະຍາກອນທຳມະຊາດ. ສັງເກດເບິ່ງໄມ້ເຂົາເຮັດນີ້ ອັນນີ້ເປັນເຮືອນຫຼັງເກົ່ານີ້ພີ່ນ້ອງ ຫຼັງເກົ່າເນາະ ເຂົາເຈົ້າເຮັດນີ້ ເຂົາເຈົ້າຊີນພື້ນນີ້ດ້ວຍຈັກສະຕິນເລີຍພີ່ນ້ອງ ເຖິງນ້ຳມັນຊິແພງເນາະ ກໍຍັງຊີນພື້ນດ້ວຍນ້ຳມັນໄດ້ນີ້ ເຫັນບໍ່ ເຂົາໃຊ້ໄດນີ້ພີ່ນ້ອງ ເປີດໄດແຖວນີ້. ອັນນີ້ເປັນເຮືອນຫຼັງໃໝ່ ນີ້ເປັນເຮືອນຫຼັງເກົ່າ. ໂອ້ ແມ່ເຖົ້າເຂົາເຈົ້າເອົາພື້ນຂຶ້ນໄປດັງໄຟແລ້ວພີ່ນ້ອງ ນັ້ນແຫຼະ ເຖົ້າຜູ້ແກ່ຜູ້ໂອເຂົາເນາະ ໄດ ຍັງເປັນຊົງດັ້ງເດີມນີ້ ເຂົາເຈົ້າຈະອະນຸລັກໄວ້ ເຂົາເຈົ້າບໍ່ມ້າງມັນນະ ໄດພີ່ນ້ອງນີ້ ເຖິງຈະໄດ້ເຮືອນຫຼັງໃໝ່ແລ້ວ ເຂົາເຈົ້າກໍບໍ່ມ້າງ ປະໄວ້ ນີ້ແຫຼະພີ່ນ້ອງເອີຍ. ບ້ານເຮົານີ້ 20 ປາຍຫຼັງຄາໜຶ່ງບໍ່ນີ້? ແຕ່ວ່າດິນມັນກວ້າງເນາະ ຜະລຶກເນາະເຈົ້ານີ້ ສີດພື້ນກໍຜະລຶກຍັງໃຊ້ຈັກກະຕິນຢູ່ ບ້ານເຮົາໃໝ່ເດ້ ນ້ຳມັນແຮງແພງເລີຍ 45,000 ແຫຼະ 45,000 50 ລະລິດໜຶ່ງນະພີ່ນ້ອງ ເກືອບເຂົ້າ 100 ບາດລິດໜຶ່ງຜະລຶກ. ດຽວນີ້ຄວານກໍບໍ່ມີແລ້ວ ຟ້າກໍຍະແລ້ວ ຈັກເຊັດເລີເນາະ ໄປ ຈະເປັນໄດ້ເລີຍ ຈະເປັນໄດ້ ເຮີແຕ່ເຮີແຕ່ເປັນນ້ຳມັນຮ້ອນເນາະ ໂອ້ຍ ຮ້ອນເພິ່ງໄດ້ ເອົາແລ້ວ ເອົາພື້ນຂຶ້ນໄປໜຶ້ງເຂົ້າ ລົງມາແລ້ວບໍ່ໄຫວ ຮ້ອນເນາະ ໄມ້ເຖົ້ານີ້ນ້ອງເອີຍ. ໂອ້ ແຖວນີ້ເຂົາໃຊ້ລົດໄຖນາໄດ້ແກ່ພື້ນນີ້ມາພີ່ນ້ອງ ແກ່ໄມ້ເນາະ ຍາມຄ່ຳໆ ອໍ ຂຶ້ນຕື້ເຕະ ເພິ່ນຊິໄດ້ມານະພີ່ນ້ອງເອີຍ ໃຊ້ລາກແກ່ທຸກຢ່າງເລີຍ ລົດໄຖນານີ້ພີ່ນ້ອງ. ນີ້ແຫຼະຄືສະຫວັນບ້ານເຮົາແທ້ໆ ພີ່ນ້ອງເນາະ ໃນຍາມແລ້ງໆແບບນີ້ຈະມີຄວາຍມາແມບຄືບ້ານເລີຍໄດ໋ນີ້ພີ່ນ້ອງ ຄວາຍຊາວບ້ານເຂົາເຈົ້າມາແມບນ້ຳໃນບ້ານ ໃຫ້ຄວາມອຸດົມສົມບູນເນາະ ນ້ຳກໍບໍ່ແຫ້ງ ໜອງຕື້ໆໜຶ່ງໄດ໋ນີ້ພີ່ນ້ອງເອີຍ ຄືຊິແມ່ນແຕ່ກີ້ມັນຈະເປັນຂຸມໂບມ ຂຸມລະເບີດນະ ຂຸມລະເບີດ ເຂົາເຈົ້າກໍແປງເອົານະ ເປັນຫ້ອງຂຸມໂບມລະເບີດ ແຕ່ກີ້ເດ້ ເຂດນີ້ລະເບີດຫຼາຍຢູ່ເດ້ພີ່ນ້ອງເອີຍເນາະ. ເຮົາໄດ້ເບິ່ງໄດ້ຊົມໄດ້ເຫັນນີ້ ຄວາຍມັນມາແມ້ມນຳຍາມແລ້ງ ມີຄວາຍເຜືອກ ຄວາຍດອນນະ ບ້ານຜູ້ໄທເຮົາເອີ້ນນະພີ່ນ້ອງ. ບາງໂຕມັນເມື່ອຍແມ້ມນຳ ແລ້ວມັນຂຶ້ນມາຄ້ຽວເອິງຢູ່ເທິງພີ້ນີ້. ໂອ້ ສຸດຍອດເລີຍ ບັນຍາກາດບ້ານນີ້ພີ່ນ້ອງ ໃນຍາມແລ້ງໆແບບນີ້ເນາະ ເຮົາໄດ້ມາເບິ່ງມາຊົມນະ. ມີພຽງແຕ່ 20 ປາຍຫຼັງຄາໜຶ່ງພີ່ນ້ອງ ແຕ່ວ່າເປັນເຮືອນຮ້າງ ຫຼັງເຮືອນຮ້າງ ແຕ່ເດີ່ນບ້ານເຂົານີ້ກວ້າງ ຍອມຮັບກວ້າງງາມ. ຄວາຍມັນແມ້ມນຳຍາມແລ້ງ ໂອ້ຍ ບັນຍາກາດສຸດຍອດເລີຍພີ່ນ້ອງ ຖືວ່າຫາເຄິ່ງໄດ້ມາເຫັນເນາະ ໝູ່ບ້ານນີ້ແຫຼະ ບ້ານນ້ຳດິບເນາະ. ເຮືອນເຂົານີ້ກວ້າງພຸ້ນ ຢູ່ພຸ້ນກໍມີນະ ອັນເຮືອນຫຼັງມຸງແປ້ນນະພີ່ນ້ອງເນາະ. ຕອນນີ້ກໍຕາເວັນແດງລົງແລ້ວ ຄ່ອຍຄ່ຳແລງລົງແລ້ວນະພີ່ນ້ອງນະ.